ດີລູກຫຼານໝົດທຸກຄົນ. ກ່ອນອື່ນພໍ່ເຖົ້າກໍຂອບພະຄຸນພະເຈົ້າ ມັນເວົ້າບໍ່ຖືກແຖວ ມັນຫຼົງໄປໂລດ. ກ່ອນອື່ນນະ ແມ່ນຂອບພະຄຸນພະເຈົ້າ. ສະບາຍດີລູກຫຼານໝົດທຸກຄົນ ພ້ອມດ້ວຍລູກຊາຍ ທ້າວຖະໜອມສີ. ຂອບພະຄຸນພະເຈົ້າ. ສະບາຍດີ ສະບາຍດີລູກຫຼານໝົດທຸກຄົນ ພ້ອມດ້ວຍລູກຊາຍທອມ ອາຈານເຄນ ຫຼານເຂີຍ ພ້ອມດ້ວຍອາຈານທີ່ມາລວມກັນຊຸມນຸມໃນພະວິຫານດ້ວຍກັນໝົດທຸກຄົນ. ພໍ່ເຖົ້າຄຳຕັນ ແມ່ເຖົ້ານວນ ຂໍຂອບພະຄຸນພະເຈົ້າ ຕັ້ງໃຈວ່າຈະມາລວມໃນງານວິຫານແຫ່ງນີ້ ແຕ່ບໍ່ໄດ້ມາ ກໍເພາະວ່າປີ້ຍົນມັນມີຕໍ່ ມັນຕໍ່ ມັນບໍ່ໄດ້ມາເລີຍ. ແລ້ວພໍ່ເຖົ້າແມ່ເຖົ້າກໍເລີຍບໍ່ຢາກມາຕໍ່ປີ້ຍົນ ຈັ່ງວ່າເຖິງຈັ່ງໃດກໍຢ່າ ພໍ່ເຖົ້າແມ່ເຖົ້າກໍຂອບຄຸນພະເຈົ້າ. ເຖິງວ່າໂຕພວກພໍ່ເຖົ້າແມ່ເຖົ້າບໍ່ໄດ້ມາ ແຕ່ຈິດໃຈກໍຂອບພະຄຸນພະເຈົ້າ. ຈິດໃຈຄິດເຖິງ ຍັງຄິດເຖິງຢູ່ສະເໝີ. ພ້ອມນີ້ຂໍພະເຈົ້າ ຂໍພະຄຳຂອງພະເຈົ້າຊົງສະຖິດຢູ່ໃນຈິດໃຈໝົດທຸກຄົນ ຜູ້ທີ່ໄດ້ມາຊຸມນຸມໃນວິຫານແຫ່ງນີ້. ຂໍໃຫ້ອົງພະວິນຍານບໍລິສຸດຊົງເຂົ້າສະຖິດຢູ່ໃນຈິດໃຈໝົດທຸກຄົນ. ຢ່າທໍ້ຖອຍໃນຂໍ້ພະຄຳຂອງພະເຈົ້າຂອງພວກເຮົາ. ຂອບພະຄຸນພະເຈົ້າ. ເວົ້າຕໍ່. ຂໍໃຫ້ພະຄຸນ ພະເມດຕາຄຸນ ແລະ ສັນຕິສຸກ ຊຶ່ງມາຈາກພະບິດາເຈົ້າ ແລະ ຈາກພະເຢຊູຄຣິດເຈົ້າ ຈົ່ງມີຢູ່ກັບລູກກັບຫຼານເຮົາໝົດທຸກຜູ້ທຸກຄົນດ້ວຍເທີ້ນ. ຂອບພະຄຸນພະເຈົ້າ. ຂອບພະຄຸນ. ອັນນີ້ກໍເປັນທີ່ບຸນວາສະໜາຂອງພວກໝູ່ເຮົາໄດ້ມາພົບມາພໍ້ພະເຈົ້າ ເພາະວ່າພວກໝູ່ເຮົາຢູ່ບ້ານເກີດເມືອງນອນ ເຮົາບໍ່ຈັກກັບພະເຈົ້າ. ນີ້ໃນອາຈານໂປໂລເພິ່ນກໍຍັງໄດ້ກ່າວໄວ້ວ່າ ຢູ່ໃນກັບປະຊາຊົນຄຣິສຕະຈັກໃນເມືອງໂກໂລຊາຍ ເພິ່ນບອກວ່າ ເພິ່ນບອກພວກນັ້ນກັບພວກເຮົາຄືກັນຫັ້ນລະ ວ່າ ເຈົ້າຢ່າ ໃຫ້ພາກັນຂອບພະຄຸນພະບິດາ ຜູ້ຊົງບັນດານໃຫ້ເຈົ້າທັງຫຼາຍ ສົມກັບທີ່ຈະໄດ້ເຂົ້າສ່ວນ ໄດ້ຮັບມໍລະດົກດ້ວຍກັນກັບພວກໄພ່ພົນໃນຄວາມສະຫວ່າງ ເພາະວ່າພະອົງໄດ້ຊົງດຶງພວກເຮົາອອກຈາກອຳນາດຂອງຄວາມມືດ ແລະ ຍົກຍ້າຍພວກໝູ່ເຮົາເຂົ້າມາຕັ້ງໄວ້ຢູ່ໃນພະລາຊະອານາຈັກແຫ່ງພະບຸດທີ່ຮັກຂອງພະອົງ. ໃນພະບຸດນັ້ນພວກໝູ່ເຮົາຈຶ່ງໄດ້ຮັບການໄຖ່ໃຫ້ພົ້ນ ຄືຍົກຄວາມຜິດບາບທັງຫຼາຍຂອງພວກເຮົາ. ອັນນີ້ແລ້ວລູກຫຼານເອີຍ ພວກໝູ່ເຮົາຢ່າລືມບຸນຄຸນກະຕັນຍູຂອງພະເຈົ້າຂອງພວກເຮົາ. ໝູ່ເຮົາໄດ້ມາເພິ່ງຮົ່ມເພິ່ງເຢັນຂອງເພິ່ນຢູ່ໃນບ້ານເມືອງສະຖານທີ່ສະຫະລັດອາເມລິການີ້ ກໍຂອບພະຄຸນເພິ່ນ. ພະເຈົ້າເປັນຄວາມຮັກ ເພິ່ນຮັກພວກໝູ່ເຮົາ ເພິ່ນດຶງເອົາພວກໝູ່ເຮົາມາ ພວກໝູ່ເຮົາຈຶ່ງໄດ້ມາ. ອັນນີ້ກໍເປັນທີ່ພວກລູກພວກຫຼານ ພວກເບິດທຸກຄົນໝູ່ເຮົາຄວນລະລຶກຄິດເຖິງ ຂອບພະຄຸນເພິ່ນຢູ່ສະເໝີທຸກຄ່ຳເຊົ້າວັນຄືນ. ຂໍຂອບໃຈ.